ເຈົ້າກິນຢານຳຜົມບໍ່? ຜົມກໍເລີຍລອງກິນເບິ່ງ ຊີມເບິ່ງ. ກິນມື້ທີແລກນີ້ ຕາຜົມນີ້ມື່ນບໍ່ຂຶ້ນ ຍາມເຊົ້າມາ ໄດ້ເຊົ້າຢູ່ ເຊົ້າມາ ອອກມາ 5 ໂມງ ໄດ້ເອົາຜ້າມາຈຸ່ມນ້ຳ ຈັ່ງມາ ໄດ້ສາມສີ່ມື້ຄືກັນ. ບາດນີ້ມາເຮັດເປັນຈັ່ງຊີ້ເນາະ ຢານີ້ເປັນຕາບໍ່ມື່ນຂຶ້ນ ຜົມວ່າ ຜົມກໍເລີຍກິນມາ ກິນມາ ໄດ້ກິນທ້ອງມັນກໍຊິໄດ້ຄັກ ແຕ່ວ່າໄດ້ທ້ອງມັນແໜ້ນ. ບາດຜົມມາກິນອັນນີ້ແລ້ວ ທ້ອງຜົມນີ້ມັນເບົາຂຶ້ນຫຼາຍຄັກ ເບົາຂຶ້ນຫຼາຍ. ເບົາຂຶ້ນ ຂໍເບິ່ງ ຂໍໂຊໄດ້ບໍ່ຄັບ? ໂຊ ໂຊ ໂຊທ້ອງ. ແຕ່ວ່າມັນໃຫຍ່ ມັນແໜ້ນຢູ່ ແຕ່ວ່າມັນ ອໍ ຄັບຜົມ ໂຊ ຂໍອະນຸຍາດນະຄັບຜົມ. ແມ່ນໂລກໄຕ ໂລກໄຕ ໂລກຕາ ມັນບໍ່ຈ່ອຍ ນ້ຳຊິບໍ່ຈ່ອຍ ມັນກໍໄດ້ແໜ້ນຄັບ. ແຕ່ຕອນນັ້ນມັນເປັນແຂງໆ ຢູ່ບໍ່ຄັບ? ຄັບ ແຂງ ດຽວນີ້ມັນ ແຕ່ຕອນນີ້ບໍ່ລະ ຫາຍໄປແລ້ວນີ້ຄັບນີ້ ດຽວນີ້ມັນໄປແລ້ວຄັບ. ຄັບຜົມ. ຜົມກິນໄດ້ຕົວຄັບ ອາທິດປະມານຈັກສອງມື້ນີ້ລະຄັບ. ສອງມື້ ໄປມາ ຜົມກໍລຸກຂຶ້ນໄດ້ແຂງແຮງເຕີບ. ຄັບ. ເອົ້າ ມັນໄຄຕົວສົມຊາດ ຜົມກໍເລີຍແລ່ນມາຊວນຜົມມາ ຜົມກໍເລີຍມາແຕ່ສອງຄັ້ງ ອັນນີ້ຄັ້ງທີສອງຄັບ. ຮູ້ສຶກວ່າມື້ຄືນນີ້ຜົມບໍ່ບາຍ ລົດຂັບລົດຈັກໄດ້ປະມານຈັກສາມສີ່ເດືອນແລ້ວ. ມື້ຄືນນີ້ຄົນປ່ວຍຢູ່ຂ້າງບ້ານມາຊວນຜົມໄປໂຮງບານ ຜົມຂັບລົດຕາມມັນຍ່າງໄປ ອັນນັ້ນນີ້ຜົມແຈ້ງໄປວ່າລົດຄົນຫຼາຍ ຜົມແລ່ນໄປປະມານຈັກ ໂອ້ຍ ຜົມວ່າເກັ່ງຢູ່ນະຄັບ ຜົມກິນອາທິດໜຶ່ງກັບສາມມື້ນີ້ນະ. ກິນມາອາທິດໜຶ່ງ ຄັບ ກັບສາມມື້ ສາມມື້ຄັບ. ຄັບ ຮູ້ສຶກ ຮູ້ສຶກວ່າມັນກໍບໍ່ຈາງ ບໍ່ສົນບໍ່ຄັບ ຜົມວ່າມັນຂຶ້ນຫຼາຍ ມັນແຈ້ງຫຼາຍຄັບ ທີ່ຜົມກິນມາ. ລະບົບຂັບຖ່າຍເປັນໄງຄັບ? ລະບົບຂັບຖ່າຍກໍດີຄັບ ທີ່ຈິງຄືນໜຶ່ງເທື່ອໜຶ່ງຜົມກໍບໍ່ຍ່ຽວຄັບ ດຽວນີ້ປະມານຈັກສີ່ຫ້າເທື່ອຍ່ຽວ ວ່າມັນກໍໄປ ຄັບ ໄປໄດ້ສະບາຍຄັບ. ຄັບ ເຊີນພີ່ນ້ອງມາແດ່ຄັບ. ເຊີນຊວນພີ່ນ້ອງນະຄັບ. ເຊີນ ເຊີນຄັບ ເຊີນຊວນພີ່ນ້ອງທຸກຜູ້ທຸກຄົນທີ່ມາ ມາລອງເບິ່ງຄັບ. ຜົມວ່າ ໂອ້ຍ 70% ຄັບ 100% ທີ່ຜົມຫຼຸດມາ ອາທິດກວ່າ ອາທິດສາມມື້